ປະທານຄະນະກຳມະການປົກຄອງແຂວງຈຳປາສັກ ຕ້ອນຮັບການເຂົ້າພົບປະກັບຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ວັນທີ 14 ພະຈິກ 2025 ນີ້ ຢູ່ທີ່ຫ້ອງວ່າການແຂວງຈຳປາສັກ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ໃຫ້ກຽດຕ້ອນຮັບ ແລະ ພົບປະທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ໃນໂອກາດພົບປະ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ສະແດງຄວາມຍິນດີທີ່ທ່ານຮອງລັດຖະມົນຕີພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຈຳປາສັກ, ໂດຍສະເພາະການມາຊຸກຍູ້ດ້ານວຽກງານເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກໃຫ້ມີບາດກ້າວໃໝ່. ໂອກາດດຽວກັນ, ທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ກໍໄດ້ຍົກໃຫ້ເຫັນກ່ຽວກັບບັນຫາທີ່ສຳຄັນຂອງການເປັນດິຈິຕອນ ເຂົ້າໃນແຕ່ລະຂົງເຂດວຽກງານ, ການຝຶກອົບຮົມໃຫ້ບຸກຄະລາກອນຫັນເປັນທັນສະໄໝດ້ວຍລະບົບດິຈິຕອນ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່. ເຂົ້າຮ່ວມໃນພິທີພົບປະໃນຄັ້ງນີ້ມີທ່ານ ແກ້ວ ສິລິສະຫວັດ ກຳມະການພັກແຂວງ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ພ້ອມດ້ວຍຄະນະພະແນກ, ມີທ່ານຫົວໜ້າກົມ ແລະ ຄະນະນຳຂອງກະຊວງເຕັກໂນໂລຊີ ແລະ ການສື່ສານ.